แค่คุก ผมไม่กลัว ผมไม่ได้ผิดเรื่องอะไรพี่ อ๋อ โอเค ครับผม ครับ พี่เป็นคนที่ไหน พี่เป็นคนที่ไหน คนเขมรครับพี่ คนเขมรนะ ครับผม พี่ว่าอะไรนะครับ นี่ชัดเจนทุกถ้อยค ນີ້ຄືເປັນແຮງງານຂະເໝນນະ ພີ່ນ້ອງຄົນໄທເບິ່ງເອົາທຸກຄົນເລີຍເນາະ ລັກລອບເປີດກິດຈະການເປັນຂອງຕົວເອງທຸກຄົນເອີຍເນາະ ທຳອາຊີບຄ້າຂາຍເປັນຂອງຄົນໄທທີ່ເຂົາສະຫງວນໄວ້ພີ່ນ້ອງ ຫ້າມຄົນຕ່າງດ້າວມາເຮັດ ຫ້າມຄົນຕ່າງຊາດມາເປີດພີ່ນ້ອງເອີຍເນາະ ແຕ່ໜຸ່ມຂະເໝນຄົນນີ້ບອກວ່າ ບໍ່ກົວ ບໍ່ຢ້ານຄຸກພີ່ນ້ອງເອີຍເນາະ ຍິນດີໃຫ້ຈັບພີ່ນ້ອງ ເປັນແຮງງານຂະເໝນນະພີ່ນ້ອງນະ ທີ່ຍັງຢູ່ໃນປະເທດໄທທຸກຄົນເອີຍເນາະ ມາເປີດຮ້ານຂາຍເຄື່ອງຂາຍຂອງກັບເມຍສອງຄົນ ພໍເຈົ້າໜ້າທີ່ ຫຼືວ່າທາງການໄທເພິ່ນເຂົ້າໄປຕວດສອບພີ່ນ້ອງເອີຍເນາະ ເພິ່ນກະຍອມຮັບວ່າເພິ່ນເປັນຄົນຂະເໝນ ແຕ່ເພິ່ນຍັງປາກແຈ່ວປາກດີພີ່ນ້ອງ ປາກເກັ່ງນະ ຕອບໂຕ້ເຈົ້າໜ້າທີ່ຄົນໄທແບບບໍ່ຂາດຄຳເລີຍກໍວ່າໄດ້ພີ່ນ້ອງເອີຍເນາະ ເບິ່ງເອົາທຸກຄົນ ອາຊີບຂອງຄົນໄທ ແຕ່ຄົນຂະເໝນ ມາເຮັດ ມາເປີດ ພີ່ນ້ອງເອີຍເນາະ ພີ່ນ້ອງຊາວໄທມີຄວາມຄິດເຫັນຈັ່ງໃດກັບເລື່ອງລາວນີ້ພີ່ນ້ອງເອີຍເນາະ ຄືຄົນຂະເໝນນີ້ພີ່ນ້ອງເນາະ ໄດ້ຂ່າວວ່າຄົນໄທນີ້ເຂົາບໍ່ເອົາແລ້ວ ເຂົາບໍ່ຕ້ອນຮັບແລ້ວ ບໍ່ຮັບຄົນຂະເໝນມາເຮັດວຽກເຮັດງານຢູ່ໃນປະເທດໄທເປັນທີ່ລຽບຮ້ອຍແລ້ວພີ່ນ້ອງ ແລະຕອນນີ້ກໍປິດດ່ານແລ້ວ ແລ້ວເປັນຫຍັງຍັງມີສາວແຮງງານຂະເໝນທີ່ລັກ ຫຼືວ່າແອບຢູ່ໃນປະເທດໄທ ແລ້ວຍັງກ້າມາຄ້າຂາຍ ເປີດກິດຈະການເປັນຂອງຕົວເອງແບບນີ້ ຮູ້ທັງຮູ້ວ່າຕົວເອງມາແບບຜິດກົດໝາຍພີ່ນ້ອງເອີຍເນາະ ແລະວີຊາພີ່ນ້ອງ ເພິ່ນກະໄດ້ຢູ່ເກີນພີ່ນ້ອງເອີຍ ປະມານ 100 ກວ່າມື້ພຸ້ນແຫຼະພີ່ນ້ອງເອີຍເນາະ ວີຊານະບໍ່ໄດ້ຕໍ່ ເນື່ອງຈາກວ່າເພິ່ນໄປຕໍ່ບໍ່ໄດ້ພີ່ນ້ອງ ໄປຕໍ່ບໍ່ໄດ້ ເພາະວ່າດ່ານປິດ ອີ່ຫຍັງປິດ ເຂົາບໍ່ໃຫ້ຕໍ່ແລ້ວແຮງງານຂະເໝນ ແຕ່ຄົນນີ້ຍັງກ້າທີ່ຈະເປີດກິດຈະການເປັນຂອງຕົວເອງພີ່ນ້ອງ ເທົ່າກັບວ່າທ້າທາຍລະບົບປະເທດໄທ ທ້າທາຍລະບົບຄົນໄທພີ່ນ້ອງເອີຍເນາະ ບໍ່ກົວກົດໝາຍປະເທດໄທທຸກຄົນ ນີ້ຄືສາວແຮງງານຂະເໝນນະພີ່ນ້ອງນະ ຂ້ອຍຢາກໃຫ້ຄົນໄທ ຫຼືວ່າຄົນລາວເຮົາພີ່ນ້ອງ ຈົ່ງເບິ່ງໄວ້ ແລະຂ້ອຍຂໍເຕືອນນະພີ່ນ້ອງຄົນລາວເຮົາ ຢ່າໄປຫາເຮັດແບບນີ້ເດັດຂາດ.